ຮ້ານໃຫຍ່ຕ້ອງໃຫ້ສົມສັກສີ ມີຄົບທຸກລຸ້ນເນາະ. ມື້ນີ້ຂ້ອຍຊິພາມາເບິ່ງໂຄມໄຟກວດພະຍາດ. ຕາມປົກກະຕິແລ້ວຢູ່ຮ້ານເຮົາຈະມີຄົບທຸກລຸ້ນແບບນີ້ ຄືເຮົາເຫັນເລີຍເນາະ, ບໍ່ວ່າຈະເປັນ LED ຂີດ 1 ຂີດ 2 ຂີດ 5 ຂີດ 9 ແຕ່ວ່າໂຕທັອບທີ່ມາໃນມື້ນີ້ ທັອບສຸດທັອບເນາະ, ໂຕທີ່ມາໃໝ່ຍັງບໍ່ເຄີຍຣີວິວຈັກເທື່ອ. ອັນນີ້ເປັນຂີດ 12 LED ຂີດ 12 ເຮົາມາເບິ່ງໂສມມັນທາງໜ້າມັນເລີຍ ເພາະວ່າຍັງບໍ່ເຄີຍຣີວິວຈັກເທື່ອ. ໂຕນີ້ແຕກຕ່າງຈາກລຸ້ນອື່ນແນວໃດ? ລຸ້ນທີ່ເຄີຍຣີວິວມາ ເຮົາສັງເກດໂສມທາງພາຍນອກເນາະ, LED ຂີດ 12 ສັງເກດຕີນຈະຕ່າງໝູ່ໝົດ ຕ່າງລຸ້ນອື່ນ, ຕີນເປັນຢາງ ABS ແລະເປັນລໍ້ໃຫຍ່ ລໍ້ນິ້ມເກັບສຽງ ແບບນີ້ສາມາດລັອກໄດ້ ເຫັນບໍ່? ມ່ອນເນາະ ລື່ນໄຫຼດີ ເກັບສຽງ. ເວລາເຮົາຍູ້ໄປຢູ່ໃນພື້ນແບບນີ້ຈະບໍ່ໄດ້ຍິນສຽງເລີຍເນາະ, ເປັນການເກັບສຽງດີຕໍ່ນະຜູ້ໃຊ້ ຄືເຮົາໃຊ້ຢູ່ໃນຄລີນິກ ຫຼື ໂຮງໝໍທີ່ມີຕຽງຜູ້ປ່ວຍຫຼາຍໆຕຽງ, ເວລາເຮົາຕ້ອງການເຄື່ອນຍ້າຍດອກໄຟແບບນີ້ ມັນຈະບໍ່ລົບກວນຜູ້ປ່ວຍຄົນອື່ນທີ່ກຳລັງນອນຫຼັບຢູ່ນີ້ເນາະ. ອັນນີ້ຖືວ່າໝັ້ນໃຈໄດ້ເນາະ, ເຫັນບໍ່? ບໍ່ມີສຽງເລີຍ, ຍູ້ໄປຍູ້ມາ ມ່ອນລື່ນໄຫຼດີນະ. ອັນນີ້ແມ່ນຜະລິດມາສະເພາະການໃຊ້ງານຕົວຈິງແທ້ໆເນາະ ຂອງຄລີນິກໂຮງໝໍ. ບາດນີ້ເຮົາມາເບິ່ງໂສມຕໍ່ມາ, ມັນຈະມີຖ່ານໃສ່ເຄື່ອງຢູ່ນີ້ ສັງເກດເຫັນເລີຍເນາະ, ແຕກຕ່າງຈາກລຸ້ນອື່ນ. ໂຕນີ້ນີ້ມີຖ່ານໃສ່ເຄື່ອງໝ່ອງນີ້, ເຮົາສາມາດໃສ່ອັນນະ ເຄື່ອງສັກຢາບໍ ໃສ່ຖົງສະໂລມບໍ ໃສ່ອີ່ຫຍັງຕ່າງໆຢູ່ໝ່ອງນີ້ ເຫັນບໍ່? ຢູ່ນີ້ເຮົາຈະເຫັນກະແຈແຖມມາພ້ອມກັບມັນຢູ່ນີ້. ໂຕກ້ານມັນຈະມີບ່ອນປັບຂຶ້ນປັບລົງສູງຕ່ຳຢູ່ບ່ອນນີ້, ມີໂຕບິດຢູ່ນີ້ ເປັນປຸ່ມສີຂາວ, ປັບໃນນີ້ແລ້ວເຮົາກໍດຶງຂຶ້ນດຶງລົງ ປັບຢູ່ໝ່ອງນີ້ນະ. ສະວິດໄຟເປີດປິດແມ່ນຢູ່ທາງດ້ານເທິງ, ຄ່ອນຂ້າງຫຍັບຂຶ້ນເທິງສູງແດ່ໜ້ອຍໜຶ່ງເນາະ, ຄ່ອນຂ້າງສູງແດ່ໜ້ອຍໜຶ່ງ. ເຫັນບໍ່? ປຸ່ມເປີດປິດ. ບາດນີ້ໂຕໂຄມໄຟເນາະ, ສັງເກດເຫັນໂຄມໄຟ, ເຮົາເບິ່ງແຕ່ລະລຸ້ນທີ່ຜ່ານມາໃຫ້ທຽບກັນເລີຍເນາະ. ໂຄມໄຟ ເຮົາຈະເຫັນໂຄມໄຟເປັນໂຄມໄຟທຳມະດາມາ. ໂຕທີ່ເປັນກ້ານລົງມາຄ້າຍຄືໜວດຫອຍນີ້ໃຊ້ເພື່ອຫຍັງ? ເຮົາໃຊ້ສະດວກໃນເວລາທີ່ວ່າທ່ານໝໍຊ່ຽວຊານໃຊ້ນີ້ ຈັບດຶງລົງມາເລີຍ, ໃຊ້ເພື່ອຈັບໝູນໄປມາເດີ, ຈັບໂຄມໄຟໄປມາ. ເພາະເວລາເຮົາລັອກຕີນແລ້ວເນາະ, ເຮົາລັອກຕີນແລ້ວນີ້ເດ ໂຄມໄຟຈະຢູ່ໝ່ອງເກົ່າ, ຈັບຂຶ້ນຈັບລົງເດ, ສະດວກງ່າຍເນາະ ເວລາເຮົາກວດພະຍາດ. ບາດນີ້ເຮົາມາເບິ່ງປັກສຽບ. ແນ່ນອນວ່າໂຄມໄຟໃຫຍ່ລະດັບນີ້ເນາະ, ເປັນລຸ້ນໃຫຍ່ແບບນີ້ນີ້ ປັກສຽບມັນຕ້ອງເຊບຕີ້ຢູ່ແລ້ວ, ເປັນປັກສຽບທີ່ມີສາມຮູນະ, ມີສາຍດິນໂຕໜຶ່ງເພື່ອຄວາມປອດໄພເນາະ. ບາດນີ້ເຮົາມາເບິ່ງໄຟ. ໃນເມື່ອຮູບໂສມກະຕ່າງເນາະ, ຂີດມັນກະເປັນຂີດ 12 ໂຕນີ້ນີ້ຍັງບໍ່ເຄີຍຣີວິວ, ແຕກຕ່າງຈາກພວກອື່ນແນວໃດ? ດຽວເຮົາມາເບິ່ງ. ປັກສຽບສາມຮູແບບນີ້ນະ. ເຮົາມາເບິ່ງອັນນະ ຟັງຊັນການໃຊ້ງານທີ່ວ່າແຕກຕ່າງຈາກລຸ້ນອື່ນ. ໂຕນີ້ນີ້ສາມາດປັບໄຟຄ່ອຍແຮງໄດ້ເນາະ, ແລ້ວກະປັບໄຟໄດ້ສາມສີເດ້. ເວລາເປີດ ມັນຈະມີປຸ່ມເປີດຢູ່ໝ່ອງນີ້ ແລ້ວມີໝາຍບວກໝາຍລົບຢູ່ດ້ານຂ້າງນີ້ ແມ່ນເພີ່ມໄຟ ຫຼືວ່າລົດໄຟເນາະ. ເຮົາເປີດ ເຮົາກໍກົດຕົວເປີດນີ້. ສ່ວນປຸ່ມອີກຕົວໜຶ່ງ ຕົວນີ້ນີ້ເປັນປຸ່ມທີ່ວ່າປ່ຽນສີໄຟເນາະ, ເຮົາຢາກໃຫ້ເປັນໄຟສີເຫຼືອງ ໄຟສີນຸ້ມນວນ ໄຟສີຂາວ ແມ່ນສາມາດກົດຕົວນີ້ ກົດລຽນໆເລີຍເນາະ. ເຮົາກົດແຕ່ລະບາດມັນກໍຈະປ່ຽນໄຟໃຫ້ເຮົາຢູ່ໝ່ອງນີ້ນະ. ບາດນີ້ດຽວຊິໃຫ້ເບິ່ງວ່າໄຟເປັນແບບໃດ ໄຟຄ່ອຍໄຟແຮງ. ດຽວຂໍປິ່ນເຂົ້າຝາໃຫ້ເບິ່ງເນາະ ເພື່ອໃຫ້ເຫັນແຈ້ງວ່າ ອັນນີ້ແມ່ນໄຟສີເຫຼືອງເນາະ. ຖ້າວ່າເຮົາຢາກລົດລະດັບໄຟ ການໃຊ້ງານຕົວຈິງຂອງທ່ານໝໍ ຂອງຊ່ຽວຊານແຕ່ລະຄົນບໍ່ຄືກັນເນາະ, ບາງຄົນກະມັກໄຟແຮງ ບາງຄົນມັກໄຟຄ່ອຍ. ຢາກລົດລະດັບໄຟ ເຮົາກະມີແຕ່ກົດເຄື່ອງໝາຍລົບນີ້ລົງເນາະ, ກົດລົງເດ້ ກົດລົງເທື່ອລະໜ້ອຍຕາມທີ່ວ່າເຮົາມັກເດ້. ໄຟ ອັນນີ້ແມ່ນຕ່ຳສຸດ ລະດັບໄຟຕ່ຳສຸດ. ຖ້າວ່າເຮົາຢາກໄດ້ໃຫ້ໄຟແຈ້ງຂຶ້ນ ເຮົາກໍກົດມາເຄື່ອງໝາຍບວກນີ້ຂຶ້ນນະ. ຖ້າຜູ້ໃດທີ່ບໍ່ມັກໄຟສີເຫຼືອງ ເຮົາກໍປ່ຽນໄຟ ປ່ຽນໄຟມາກົດອີກປຸ່ມໜຶ່ງ, ມັນຈະມີປຸ່ມປ່ຽນໄຟຢູ່ນີ້ເນາະ, ປ່ຽນໃຫ້ເປັນສີອື່ນ ເຮົາກໍກົດເຕີບບາດໜຶ່ງ ເຫັນບໍ່? ກາຍເປັນໄຟສີຂາວ. ໄຟສີຂາວນີ້ກໍສາມາດປັບຄ່ອຍປັບແຮງໄດ້ເນາະ, ປັບຂຶ້ນປັບລົງໄດ້ເດ້, ປັບຄ່ອຍລົງກໍໄດ້ ປັບແຮງກໍໄດ້ ໄຟສີຂາວເດ້. ຖ້າຢາກປ່ຽນອີກໃຫ້ໄຟເປັນສີນຸ້ມນວນ ສີເຄິ່ງໆກາງໆເນາະ, ບໍ່ຂາວບໍ່ເຫຼືອງຈັ່ງຊີ້ນີ້ ເຮົາກໍກົດອີກເດ້, ໃຫ້ຈະເປັນສີນຸ້ມນວນ. ປັບຄ່ອຍປັບແຮງໄດ້ຄືເກົ່າເນາະ, ປັບຄ່ອຍປັບແຮງໄດ້ຄືເກົ່າ. ແລ້ວດຶງລາກຂຶ້ນລົງຕາມການໃຊ້ງານຕົວຈິງຂອງເຮົາ, ເຮົາຢາກໄດ້ຢູ່ມຸມໃດ ບ່ອນໃດ ເຮົາກໍດຶງມັນລາກຂຶ້ນລົງແບບນີ້ເລີຍເນາະ. ອັນນີ້ເປັນ LED-12 ທີ່ວ່າມາໃໝ່ ຍັງບໍ່ເຄີຍຣີວິວຈັກເທື່ອ. ຖາມວ່າໂຄມໄຟໂຕນີ້ນີ້ ມາເວົ້າເລື່ອງການໃຊ້ງານຕົວຈິງນີ້ແບບໃດ? ເວົ້າເລື່ອງການໃຊ້ງານຕົວຈິງນີ້ ຜູ້ທີ່ວ່າໃຊ້ງານຫັ້ນສົງໄສເລີຍເນາະວ່າ ຄືຜະລິດມາໃຊ້ງານໄດ້ດົນນີ້ ດົນຈັ່ງໄດ້ປ່ຽນແບບນີ້ຫັ້ນ ເລີຍສົງໄສເລີຍວ່າ ປານໃດຊິໄດ້ປ່ຽນອີກ? ໂຕນີ້ຫັ້ນເນາະ ຖືວ່າເໝາະສຳລັບຄລີນິກ ຫຼືວ່າໂຮງໝໍໃຫຍ່ທີ່ວ່າຕ້ອງການໃຊ້ງານດົນໆ ຕ້ອງການເຄື່ອງທີ່ທັນສະໄໝ ເຄື່ອງທີ່ແບບວ່າ ຄັນຊິເວົ້າໄປແລ້ວເປັນໂຮງໝໍ ເປັນຄລີນິກທີ່ມີພູມຖານ ໝາຍຄວາມວ່າມີຊື່ມີສຽງແບບນີ້ ເປັນດັອກເຕີທ່ານໝໍໃຫຍ່ທີ່ໃຊ້ເນາະ ເພື່ອໃຫ້ເຄື່ອງໃຊ້ງານເຮົາຫັ້ນໃຊ້ງານໄດ້ດົນ ແລະມັນບໍ່ເສຍເວລາເຮົາໃນການທີ່ຈະໄປປ່ຽນໃໝ່ແບບນີ້ເນາະ. ເພາະວ່າລຸ້ນນີ້ເຮົາຈະເຫັນໜ້ອຍ ທົ່ວໄປ ຖ້າວ່າທົ່ວໄປ ຂາຍທົ່ວໄປຈະເຫັນແບບນີ້ເນາະ ທົ່ວໄປຈະເປັນໂຄມໄຟນ້ອຍໆ ເປັນພວກນ້ອຍໆນີ້ມາ ແຕ່ໂຕໃຫຍ່ ໂຕທັອບນີ້ ເຮົາກໍຖືວ່າເຮົາເປັນຮ້ານໃຫຍ່ ເຮົາກໍເລີຍຕ້ອງວ່າຈັດເຂົ້າມາໃຫ້ທຸກລຸ້ນ ເພາະວ່າມີລູກຄ້າບາງກຸ່ມກໍຢາກໄດ້ໂຕທີ່ແບບວ່າໃຫຍ່ໆ ດີໆ ເລີຍ ໃຊ້ງານດົນໆ ແບບນີ້. ອັນນີ້ LED-12 ຖືວ່າເປັນໂຕທັອບໃນຮ້ານຂອງເຮົາປັດຈຸບັນ. ຜູ້ຜະລິດຍັງບໍ່ທັນຜະລິດລຸ້ນທີ່ວ່າທັອບກວ່ານີ້ມາເນາະ. ອັນນີ້ຖືວ່າເປັນໂຕລ່າສຸດ ໂຕທີ່ວ່າໃຫຍ່ສຸດ ແລ້ວກໍທັອບສຸດໃນຮ້ານຕອນນີ້. ຂໍແນະນຳເນາະ.